ສະບາຍດີ ສະຫວັດດີ FC ໄທລາວເບິດທຸກຄົນທຸກທ່ານເດີ. ສາວຜູ້ໄທກະຊິມາຕໍ່ເຄສກ່ອນເນາະ ທີ່ສຳພາດແມ່ຕອນເພິ່ນເກີໝູຫັ້ນເນາະ. ມື້ນີ້ເນາະ ສາວຜູ້ໄທກະຢູ່ກັບແມ່ມອງເນາະ. ສະບາຍດີແມ່ ແມ່. ສະບາຍດີ ສະບາຍດີ FC ລູກເນາະ. ເພິ່ນກະເວົ້າບໍ່ຄ່ອຍເປັນປານໃດ ແມ່ສາວຜູ້ໄທກະບໍ່ຄ່ອຍໄດ້ອອກກ້ອງເນາະ. ມື້ນີ້ກະສາວຜູ້ໄທກະຊິມາສຳພາດສອບຖາມແມ່ສາວຜູ້ໄທເນາະ. ກະຊິມີສຽງລົບກວນແດ່ເດີ FC ເດີ ເພາະວ່າເຂົາເຈົ້າຈອດເຫຼັກຈອດອັນນັ້ນຢູ່. ຊິມາສອບຖາມແມ່ວ່າເປັນຫຍັງເພິ່ນຈັ່ງກັບມາຢູ່ບ້ານນະນະ ເພິ່ນຈັ່ງກັບມາຈາກເມືອງໄທນະ ຍ້ອນເຫດຜົນໃດ? ຍ້ອນວ່າແມ່ນີ້ເບື່ອປະເທດໄທແລ້ວບໍ່ ຫຼືວ່າມີບັນຫາກັບນາຍຈ້າງບໍ່ ຫຼືວ່າເປັນແນວໃດເລື່ອງລາວມັນນະ ໃຫ້ແມ່ເວົ້າສູ່ FC ຟັງແດ່. ແມ່ກະມາຈາກໄທກະຍ້ອນສຸຂະພາບບໍ່ແຂງແຮງແລ້ວ ເປັນຄວາມດັນ ແລ້ວກະເປັນວິນ ແລ້ວກະທຳງານບໍ່ໄດ້. ນາຍຈ້າງຢູ່ເມືອງໄທເຂົາກະດີ ບໍ່ໄດ້ມີບັນຫາເນາະ ບໍ່ໄດ້ມີບັນຫາເພິ່ນ. ບໍ່ໄດ້ເບື່ອເມືອງໄທບໍ່ ຫຼືວ່າຈັ່ງໃດ? ເມືອງໄທ ຄິດຮອດເມືອງໄທຕະຫຼອດ. ດຽວນີ້ກະຄິດຮອດ ດຽວນີ້ກະຄິດຮອດເມືອງໄທ. ໂອ້ ເຫດຜົນແມ່ສາວຜູ້ໄທເພິ່ນເປັນໂລກຄວາມດັນເນາະ ໄຂມັນແດ່ເນາະ ເພາະວ່າເພິ່ນອ້ວນຫຼາຍ ເປັນຄວາມດັນໄຂມັນ ເຮັດງານກະມັກເປັນວິນບໍ່ແມ່? ມັກເປັນວິນ ເຮັດງານກະ ໂອ້ ເປັນວູບ ເປັນວິນຢູ່ເລີຍ. ບາງເທື່ອກະລົ້ມບໍ່? ຄວາມດັນເຮີ້ນ. ໂອ້ ຄວາມດັນເຮີ້ນຕະຫຼອດ. ກະກິນຢາຕະຫຼອດ. ກະກິນຢາຕະຫຼອດ ຢູ່ເມືອງໄທກະໄປເອົາ ໄປຊື້ຢາຄວາມດັນມາກິນຕະຫຼອດ. ກິນຢາທຸກມື້ທຸກອາທິດ ໄປຕໍ່ຢາ ທຸກມື້ ກິນຢາຄວາມດັນ. ອາທິດໜຶ່ງລະໄປຕໍ່ບໍ່? ຊິໄດ້ເດືອນໜຶ່ງນະ. ໂອ້ ໝໍເຮີມາເດືອນໜຶ່ງ. ໝໍເຮີມາເດືອນໜຶ່ງແລ້ວແຫຼະ. ເດືອນໜຶ່ງ ໄປຕໍ່ ໝົດເດືອນໜຶ່ງແລ້ວກະໄປຕໍ່ຢາ. ເຫດຜົນນີ້ເນາະ ທີ່ແມ່ສາວຜູ້ໄທມາຢູ່ບ້ານ ແລະ ແມ່ໄປເຮັດງານເພິ່ນຫັ້ນນະ FC ເພິ່ນກະຢາກຮູ້. ອໍ ໄປເຮັດງານຢູ່ໂຮງງານລູກຊີ້ນໝູຍໍ ຢູ່ບໍລິສັດ ຊ.ຈິດຈະເລີນ ອິນເຕີຟູດ. ໂອ້ ກະປະມານນີ້ແຫຼະເນາະ ແມ່ມາ ເພິ່ນມາຢູ່ບ້ານກະຍ້ອນເຫດຜົນນີ້ແຫຼະ. ລະຫວ່າງແມ່ໄປທຳງານຢູ່ເມືອງໄທ 20 ປີ ແບບໄປເຫັນເມືອງເພິ່ນນະເປັນຈັ່ງໃດແມ່? ໄປເຫັນປະເທດໄທນີ້ ການເປັນຢູ່ ການໃຊ້ຊີວິດ ການເຮັດວຽກເຮັດງານເພິ່ນເປັນຈັ່ງໃດ? ດີກວ່າບ້ານເຮົາຢູ່ບໍ່? ໄປຢູ່ເມືອງໄທກະການໃຊ້ຊີວິດກະແຕກຕ່າງກັບບ້ານເຮົາ ແມ່ນບໍ່? ບ້ານເພິ່ນກະຈະເລີນເນາະ ແມ່ນເພິ່ນກະສະດວກສະບາຍກັບບ້ານເຮົາ ບ້ານເຮົາກະລຳບາກໜ້ອຍໜຶ່ງ ແຕ່ກະສະບາຍໃຈ. ແມ່ນ ແຕ່ວ່າບໍ່ມີເງິນໃຊ້ ແຕ່ບໍ່ມີເງິນໃຊ້ ຢູ່ພຸ້ນນັ້ນໄດ້ເງິນໃຊ້ຕະຫຼອດ. ສະບາຍ ສະບາຍຫຼາຍຢ່າງເນາະຢູ່ພຸ້ນ. ໂອ້ ຕອນນີ້ກະຄິດຮອດເມືອງໄທບໍ່ແມ່? ຄິດຮອດເມືອງໄທຕະຫຼອດ ຖ້າເປັນໄປໄດ້ນີ້ຈະກັບໄປເຮັດງານອີກ ເນາະ. ແຕ່ວ່າຕອນນີ້ແມ່ອາຍຸ ຄືອາຍຸມາກແລ້ວ ກະເປັນພະຍາດນຳ ເປັນພະຍາດນຳ ໄປເຮັດງານກະເຮັດບໍ່ໄດ້ແລ້ວ. ຄິດຮອດເມືອງໄທຕະຫຼອດແຫຼະເນາະ ໄດ້ຍິນແມ່ເພິ່ນຈົ່ມຕະຫຼອດວ່າຢ່າໄປເຮັດງານຢູ່ເມືອງໄທເດ້ ວ່າຄັນຍັງຢູ່ດີມີແຮງ ເພິ່ນວ່າ ຄັນຢູ່ດີມີແຮງນີ້ຄືຊິມີກັບມາແລ້ວເນາະແມ່. ມີກັບມາແລ້ວ ມີຄິດຈະມາຈັກດີ. ຢູ່ເມືອງໄທ ຢູ່ເມືອງໄທ ເຮັດງານເພິ່ນມີເງິນເຮົາຄູ່ມື້ ມີເງິນຢູ່ຄູ່ມື້ ຢາກກິນເພິ່ນກະໄດ້ກິນ. ຢາກໄປໃສກະໄປສະດວກສະບາຍເນາະ ລົດລາງພາຫະນະຫຼາຍ. ຢູ່ບ້ານເຮົາພັດກະສ່ຳບ້ານເຮົານີ້ແຫຼະເນາະພີ່ນ້ອງ ຫາເງິນຫາຄຳກະຍາກ. ບ້ານເຮົາເພິ່ນມີໄດ້ລາຍໄດ້ພຸ້ນເລີຍ. ແມ່ນ ມີແຕ່ລາຍຈ່າຍ ເຂົ້າຂອງກະແພງ ລາຍຈ່າຍ ຂອງກະແພງ ເງິນກະເຟີ້. ເສດຖະກິດກະບໍ່ດີພີ່ນ້ອງເອີຍ ເສດຖະກິດກະບໍ່ດີ. ແມ່ນ ແລະ ຖາມແມ່ມອງວ່າໄປເຮັດງານຢູ່ເມືອງໄທນະ 20 ປີນະ ກະໄດ້ຫຍັງແດ່ນະ ຈາກການໄປທຳງານຢູ່ເມືອງໄທນະ? ຢູ່ເມືອງໄທກໍພໍໄດ້ແຕ່ເຮັດເຮືອນຢູ່ນັ້ນແຫຼະ ແມ່ນເປີດບໍ່ໄດ້. ໄດ້ເຮືອນຫຼັງນີ້ເນາະ. ໄດ້ເຮືອນຫຼັງນີ້ຢູ່ ເຮືອນໃຜກໍຍັງຮອດບໍ່ແລ້ວ ຢາກເຮັດເຮືອນໃຜກໍບໍ່ໄດ້. ເຮືອນໃຜກໍພໍໄດ້ແຕ່ແອ້ມເອົານະ ແບບວ່າຍັງບໍ່ແລ້ວ. ເຮືອນໃຜກໍບໍ່ມີເນາະ. ບໍ່ໄດ້ຮອດເຮືອນຄົວ. ບໍ່ໄດ້ເຮືອນຄົວເນາະ ຄວາມໝາຍກໍພໍໄດ້ແຕ່ແອ້ມຜ້າໄມ້ເຮ້ຍເນາະ ບ້ານສາວຜູ້ໄທເອີ້ນ ແອ້ມຜ້າໄມ້ເຮ້ຍເອົາ. ອັນນີ້ກໍເປັນບ່ອນນັ່ງຫຼິ້ນເນາະ ມາດັງໄຟຢູ່ບ່ອນນັ່ງຫຼິ້ນ. ມາດັງໄຟຢູ່ບ່ອນນັ່ງຫຼິ້ນ. ແມ່ນ. ເຮືອນຄົວກໍບໍ່ໄດ້. ແມ່ນ. ວ່າຊິທຳງານພໍຊິໄດ້ເຮືອນຄົວແລ້ວ ພັດເປັນຄວາມດັນ ເປັນ ເປັນຄວາມດັນ ເປັນໂລກເຈັບງອດໆແງດໆ. ແມ່ນ ເຮືອນຊານກໍຍັງບໍ່ທັນແລ້ວເນາະ. ກະເພິ່ນກໍໄປທຳງານ ກະໄດ້ ຄືສາວຜູ້ໄທກະສົ່ງສາວຜູ້ໄທຮຽນເນາະ ຕັ້ງແຕ່ສາວຜູ້ໄທຍັງຮຽນຢູ່ນະ ກໍພໍໄດ້ໃຫ້ລູກຮ່ຳລູກຮຽນເນາະແມ່. ບໍ່ໄດ້ເງິນເດືອນກໍມີຫຼາຍ. ແມ່ນເນາະ. ນາຍຈ້າງກໍດີຢູ່ ໝູ່ຄູ່ກໍດີຢູ່ ຢູ່ໂຮງງານກໍໄດ້. ເຈົ້າກໍໄດ້ໝູ່ຄູ່ທາງຄົນໄທນຳບໍ່ແມ່? ໝູ່ຄູ່ສ່ວນມາກຊິໄດ້ແຕ່ໝູ່ຄູ່ຄົນໄທນັ້ນລະ. ອໍ ສ່ວນມາກນີ້ຊິໄປຫຼິ້ນໄປທ່ຽວໄປເຊີກໍໄປ ໄປກັບຄົນໄທ ຂ້ອຍໄປ ມີສຸດໄດ້ໄປກັບຄົນລາວ ໄປແຕ່ກັບຄົນໄທ ເພາະວ່າເຂົາມີນ້ຳໃຈ ມີຄືໄປຫັ້ນມານີ້ ໄປຊວນໄປກິນເຂົ້າກິນນ້ຳ. ໂອ້ ນີ້ຄືແມ່ເພິ່ນໄດ້ສຳຜັດເນາະ ແລ້ວກໍໄດ້ຢູ່ໄດ້ເຫັນຄົນໄທນີ້ເພິ່ນເປັນຄົນດີ. ເພິ່ນເປັນຄົນມີນ້ຳໃຈ. ມີນ້ຳໃຈ. ໄດ້ຜູ້ເກົ່າກໍເອົາມາຝາກ ມາໃຫ້ກິນ ມາ ເອົາມາຕ້ອນ. ເອົາມາຕ້ອນ. ບາງເທື່ອວັນຢຸດກໍພາໄປກິນນັ້ນກິນນີ້ບໍ? ວັນຢຸດກໍພາໄປກິນນັ້ນກິນນີ້ ໄປທ່ຽວຫ້າງ. ໂອ້ ສຸດຍອດເລີຍທຸກຄົນ. ນີ້ຄືນ້ຳໃຈຄົນໄທເນາະ ແລ້ວກໍນາຍຈ້າງໄທເນາະ. ຕອນເຈົ້າຊິມານີ້ກະ ຕອນຊິມາກໍນາຍຈ້າງກໍດີ ເຂົາກໍຈັດລ້ຽງຄັກແນ່. ໂອ້ ລ້ຽງໝູກະທະຊຸດໃຫຍ່ເລີຍ. ໂອ້ ທັງເຈົ້ານາຍເພິ່ນ ແລ້ວກໍພ້ອມທັງສະໝົດສະໝຽນ ເຂົາກໍດີນຳທຸກຄົນ. ແມ່ນ ມາແບບນີ້ກໍຄິດຮອດແລ້ວເນາະ. ຄິດຮອດແລ້ວ. ເຂົາ ຄິດຮອດ ນາຍຈ້າງກໍໂທຕາມຢູ່ ບໍ່? ຄິດຮອດນາຍຈ້າງ ບໍ່ໄດ້ໂທແຫຼະ ເພິ່ນ ເພິ່ນກໍຮູ້ເນາະ. ເພິ່ນກໍຮູ້ວ່າ ເຮົາບໍ່ຄ່ອຍສະບາຍ ເຮົາບໍ່ຄ່ອຍສະບາຍ ເພິ່ນກໍມີຮູ້. ໂອ້ ເພິ່ນກໍອັນນັ້ນ ເພິ່ນກໍເຂົ້າໃຈ ສະໝຽນກໍດີນຳທຸກຄົນ ສະໝຽນ. ອໍ ເຈົ້າ ປະມານນີ້ແຫຼະເນາະ. ອັນນີ້ຄືຄວາມຮູ້ສຶກຂອງແມ່ສາວຜູ້ໄທ ທີ່ເພິ່ນໄດ້ໄປທຳງານຢູ່ປະເທດໄທເນາະ. ເຫດຜົນທີ່ເພິ່ນມາຢູ່ບ້ານກໍເພາະວ່າເປັນຄວາມດັນ ແລ້ວກໍມັກເປັນວິນເປັນວູບເນາະ ເຮັດງານກໍບໍ່ສະດວກ ບໍ່ຄ່ອງແຄ້ວປານໃດ. ເພິ່ນກໍໄປເຮັດງານຢູ່ໄທ ກໍໄດ້ເຮືອນຫຼັງນີ້ແຫຼະ ແລ້ວກໍຢາກໄດ້ເຮືອນໃຜກໍຍັງບໍ່ໄດ້ເນາະ ໄດ້ມາສາກ່ອນ. ກໍຈັ່ງໃດກໍ ຖ້າວ່າລູກໄດ້ໄປກໍສູ້ໄປຫັ້ນແຫຼະ ໄປກໍພໍໄດ້ຕັ້ງແຕ່ຫາເງິນມາລ້ຽງອອລ່ານີ້ແຫຼະເນາະ. ສາວຜູ້ໄທກໍຊິສູ້ຫັ້ນແຫຼະ ຊິເກັບເລັກເກັບນ້ອຍເນາະ ເພື່ອຊິມາສ້າງເຮືອນໃຜໃຫ້ແມ່ນະ. ກະຄັນບໍ່ໄດ້ກະລ້ຽງລູກ ພໍກຸ້ມລູກກຸ້ມເຕົ້າກະເອົາເນາະ ເວົ້າເພື່ອອະນາຄົດ. ເຈົ້າ ສຳລັບຄລິບນີ້ກະ ສາວຜູ້ໄທກະຊິໄດ້ຈົບໄວ້ພຽງເທົ່ານີ້ເດີ. ສາວຜູ້ໄທກັບແມ່ກະໄດ້ ຝາກ FC ກົດໄລກົດແຊຊ່ອງຂ້ອຍແດ່ແມ່. ຝາກຊ່ອງອັນ ຝາກອັນຕິດຕາມ ຊ່ອງລູກແດ່ເດີ ຊ່ອງລູກແດ່ເດີ ສາວຜູ້ໄທ ແມ່ລ້ຽງດ່ຽວບໍ? ແມ່ນ ແມ່ລ້ຽງດ່ຽວ ຊ່ອງແມ່ລ້ຽງດ່ຽວ ຊ່ອງແມ່ລ້ຽງດ່ຽວເດີ. ເພື່ອ ຝາກກົດໄລກົດແຊແດ່ເດີ. ເພື່ອຊິໄດ້ມີລາຍໄດ້ມາຈຸນເຈືອໃນຄອບຄົວ. ເຈົ້າ. ຈົ້າ ເຈົ້າ ຂອບຄຸນຫຼາຍໆເດີ ແລ້ວຖ້າຮັບຊົມຕອນຄລິບໜ້າເນາະ ຄລິບຕໍ່ໄປຊິພາ FC ມາສອບຖາມແມ່ອີກເນາະວ່າ ພໍ່ຂອງສາວຜູ້ໄທ